ອ້ຍ ຕອນນີ້ກໍໄດ້ຫຍັງມາບັດນີ້ ຂອງຝາກຂອງຕ້ອນ ໄດ້ ມື້ນີ້ຄືຖືວ່າພິເສດໜ້ອຍໜຶ່ງພີ່ນ້ອງເອີຍ ໄດ້ຊື້ປາ ປານິນພີ່ນ້ອງເອີຍ ມາຝາກຄຸນພໍ່ຄຸນແມ່ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ມາໜ້ອຍພີ່ນ້ອງເອີຍ ຊື້ມາຝາກຄຸນພໍ່ຄຸນແມ່ພີ່ນ້ອງເອີຍ ມີທັງປາ ມື້ນີ້ຖືວ່າແດດບໍ່ອອກກໍມາພີ່ນ້ອງເອີຍ ໄດ້ມາແລ້ວມາເລີຍນະພີ່ນ້ອງເອີຍ ມື້ນີ້ ພີ່ນ້ອງເອີຍ ຕອນນີ້ກໍຖືວ່າມາຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ນີ້ຂອງຝາກຂອງຕ້ອນ ໄດ້ມາປະມານນີ້ພີ່ນ້ອງເອີຍ ເພິ່ນຊິໄດ້ເກັບມາ ເກັບມາມ້ຽນຕາມສະໄໝ ພຸ້ນແຫຼະ ມາຫ້ອຍໄວ້ ມາປະໄວ້ກ່ອນພີ່ນ້ອງເອີຍ ເພາະວ່າຈັກໜ່ອຍກໍຊິໄດ້ມາລົງກ່ຽວເຂົ້າກ່ອນພີ່ນ້ອງເອີຍ ຫຼັງຈາກນັ້ນ ຄັບ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ ມື້ນີ້ກໍເປັນມື້ທີສາມພີ່ນ້ອງເອີຍ ທີ່ບ່າວລາວໃຕ້ຈະໄດ້ເດີນທາງໄປຊ່ວຍຄຸນພໍ່ຄຸນແມ່ກ່ຽວເຂົ້າກັບຕໍ່ໄປ ແຕ່ທຸກໆເທື່ອທີ່ໄດ້ເດີນທາງໄປພີ່ນ້ອງເອີຍ ກະເຮົາບໍ່ໄດ້ເກັບພາບບັນຍາກາດການເດີນທາງຕາມເສັ້ນທາງຕ່າງໆ ຜ່ານໝູ່ບ້ານໃດແດ່ພີ່ນ້ອງເອີຍ ມື້ນີ້ກໍຊິໄດ້ມາເກັບພາບບັນຍາກາດການເດີນທາງໃຫ້ຝາກພີ່ຝາກນ້ອງໄດ້ມາຕິດຕາມຮັບຊົມກັນພີ່ນ້ອງເອີຍ. ຕອນນີ້ກຳລັງກ້າວເຂົ້າສູ່ເຂດບ້ານໂພໄຊພີ່ນ້ອງເອີຍ ບ້ານໂພໄຊ ເມືອງໄຊເສດຖາພີ່ນ້ອງເອີຍ ແລ້ວກະຊິໄດ້ຖັດຈາກບ້ານໂພໄຊ ແລ້ວກະຊິໄດ້ກ້າວເຂົ້າສູ່ບ້ານວັງແດງທ່ານຜູ້ຊົມເອີຍ. ຢູ່ຕໍ່ໜ້ານະຈະເປັນຕະຫຼາດບ້ານວັງແດງພີ່ນ້ອງເອີຍ ເມືອງໄຊເສດຖາ ແຂວງອັດຕະປືທ່ານຜູ້ຊົມເອີຍ. ດຽວກະຊິໃຫ້ສາວຫຼ້າເພິ່ນຈັບກ້ອງໃຫ້ທ່ານຜູ້ຊົມເອີຍ. ໄປຊື້ອັນນັ້ນດີກວ່າ ຕອນນີ້ໃກ້ຊິຮອດຕະຫຼາດແລ້ວ. ພີ່ນ້ອງເອີຍ ຕອນນີ້ກໍໃກ້ຊິຮອດແລ້ວທ່ານຜູ້ຊົມເອີຍ ພວກເຮົາກໍຊິໄດ້ລ້ຽວຊ້າຍທ່ານຜູ້ຊົມເອີຍ ລ້ຽວຊ້າຍ ທາງນ້ອຍບ່າວລາວໃຕ້ເອງຄັບທ່ານຜູ້ຊົມເອີຍ. ພີ່ໄດ້ມາທາງນີ້ກໍຊິໄດ້ມາແວ່ຫາຊື້ປູຊື້ປາ ເຈົ້າກໍໄດ້ຝາກໃຫ້ຊື້ທ່ານຜູ້ຊົມເອີຍ ພີ່ແຫຼະ. ທາງນີ້ຈະເປັນຕະຫຼາດ ຫຼືວ່າບ່ອນຝາກລົດຈັກຕ່າງໆ ທ່ານຜູ້ຊົມເອີຍ. ບ່ອນຝາກລົດຝາກລານທ່ານຜູ້ຊົມເອີຍ ກະຊິໄດ້ຂີ່ກ່ຽວໄປທາງຫຼັງພຸ້ນແຫຼະທ່ານຜູ້ຊົມເອີຍ ກ່ຽວໄປທາງຫຼັງ ແລ້ວກໍມີບ່ອນຈອດລົດ ແລ້ວກໍບ່ອນຊື້ໄກ່ນີ້ທ່ານຜູ້ຊົມເອີຍ ບ່ອນຊື້ອາຫານການກິນທ່ານຜູ້ຊົມເອີຍ. ທາງດີໝົດເລີຍນະ ຮະ ເອົາແຕ່ທາງອື່ນ. ໂອ້ ນີ້ຊື້ບ່ອນນີ້ນີ້ແຫຼະ ຊິຝາກບໍ່? ພີ່ນ້ອງ ຕອນນີ້ສາວຫຼ້າເພິ່ນໄດ້ໄປຫາຊື້ຂອງກິນກ່ອນພີ່ນ້ອງ ຊິໄດ້ຖ້າເພິ່ນຢູ່ນີ້ກ່ອນທ່ານຜູ້ຊົມເອີຍ. ອັນນີ້ຈະເປັນຟາກເບື້ອງຫຼັງຂອງຕະຫຼາດທ່ານຜູ້ຊົມເອີຍ. ທາງນີ້ໜ້າຈະເປັນບ່ອນຝາກລົດຈັກທ່ານຜູ້ຊົມເອີຍ ລົດຈັກ ແລ້ວກະບ່ອນຈອດລົດໃຫຍ່ຕ່າງໆ ທ່ານຜູ້ຊົມເອີຍ ພຸ້ນແຫຼະ. ໄດ້ກ້າວເຂົ້າສູ່ເຂດບ້ານຄັນໝາກກອງ ພີ່ນ້ອງເອີຍ ເຂດບ້ານຄັນໝາກກອງ ເມືອງຂຶ້ນກັບເມືອງໄຊເສດຖາ ແຂວງອັດຕະປືຄືເກົ່າ ພີ່ນ້ອງເອີຍ. ພາບບັນຍາກາດຍາມເຊົ້າ ພີ່ນ້ອງເອີຍ ມື້ນີ້ຟ້າມືດ ຟ້າມົວຢູ່ ພີ່ນ້ອງເອີຍ ບໍ່ທັນມີແສງແດດອອກຈັກເທື່ອ ທ່ານຜູ້ຊົມເອີຍ. ແຕ່ຕອນນີ້ໜ້າຈະປະມານເກືອບ 7 ໂມງຍັງແຫຼະ ທ່ານຜູ້ຊົມເອີຍ ແຕ່ວ່າທ້ອງຟ້າກໍຍັງມືດຄຶ້ມຢູ່ ທ່ານຜູ້ຊົມເອີຍ ບໍ່ຮູ້ວ່າຊິມີຝົນຕົກ ພາຍຸເຂົ້າອີກແລ້ວຫຼືບໍ່ ທາງປະເທດລາວເຮົາ ພີ່ນ້ອງເອີຍ. ພາຍຸເຂົ້າ ໂອ້ຍ ພີ່ນ້ອງເອີຍ ເຂົ້າໄຮ່ເຂົ້ານາຂອງພີ່ນ້ອງ ບໍ່ທັນໄດ້ເກັບ ບໍ່ທັນໄດ້ກ່ຽວນີ້ ໜ້າຈະອອກໜໍ່ແຕກໜໍ່ແຫຼະ ທ່ານຜູ້ຊົມເອີຍ. ນີ້ຈະແມ່ນເປັນທາງເຂົ້າໝູ່ບ້ານ ບ້ານປອກເໜືອທ່ານຜູ້ຊົມເອີຍ. ນີ້ແຫຼະ ເຂດນີ້ແມ່ນບ້ານປອກເໜືອເດີພີ່ນ້ອງເອີຍ. ແລ້ວກໍຊິໄດ້ເດີນທາງເຂົ້າເມືອໄຮ່ເມືອນາພຸ້ນແຫຼະພີ່ນ້ອງເອີຍ. ແຕ່ບ້ານຄຸນພໍ່ຄຸນແມ່ຂອງນ້ອຍບ່າວລາວໃຕ້ຈະເປັນບ້ານປອກໃຕ້ທ່ານຜູ້ຊົມເອີຍ. ແຕ່ວ່າເສັ້ນທາງນີ້ກໍເສັ້ນທາງອອກມາແຕ່ບ້ານປອກເໜືອ ມາບ້ານປອກໃຕ້ທ່ານຜູ້ຊົມເອີຍ. ສະພາບເສັ້ນທາງກໍປະມານນີ້ພີ່ນ້ອງເອີຍ. ສະພາບເສັ້ນທາງເມືອໄຮ່ເມືອນາປະມານນີ້ພີ່ນ້ອງເອີຍ, ຫຍຸ້ງຍາກຫຼາຍທ່ານຜູ້ຊົມເອີຍ. ໂອ້ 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 ປັບ ໂອ້ ໄມ້ຄາ. ເສັ້ນທາງກໍຫຍຸ້ງຍາກແຮງພີ່ນ້ອງ. ໂອ້ ນີ້ລູກໝູ. ປ້າບອກວ່າຫາລູກໝູມາໃຫ້ເພິ່ນ. ໃສມັນຊິມີ ມີແຕ່ບ່ອນນີ້ແຫຼະ ແຕ່ວ່າບໍ່ທັນໃຫຍ່. ຈອດກ່ອນ ເອົາອອກອັນນີ້ໃນລົດກ່ອນ. ເອີຍ ແຕກເລີຍ ໂອ້ໂຫ ນີ້. ໂອ້ຍ ພີ່ນ້ອງເອີຍ ຖືກລົດ ຖືກໄມ້ ໂອ້ ອັນນີ້ແຕກເບິດ ໄມ້ອັນນີ້ຄາ ພີ່ນ້ອງເອີຍ. ຕາຍແລ້ວ ເອີຍ ພີ່ນ້ອງເອີຍ ຍ່າງຊື່ໆ ເນາະ ໃສ່ ນີ້ ນີ້. ພີ່ນ້ອງເອີຍ ກະຍັງບໍ່ທັນຮອດເຮືອນເທື່ອ ທ່ານຜູ້ຊົມເອີຍ ຍັງໄກເຕີບຢູ່ ທ່ານຜູ້ຊົມ. ພີ່ນ້ອງເອີຍ ທາງນັ້ນຈະເປັນກະທ່ອມກາງປ່າ ທ່ານຜູ້ຊົມເອີຍ ນີ້ແຫຼະ ແຕ່ວ່າເຮືອນກາງປ່າ ພີ່ນ້ອງເອີຍ ພຸ້ນແຫຼະ ຍັງບໍ່ທັນໄດ້ເສັດສົມບູນເທື່ອ ທ່ານຜູ້ຊົມເອີຍ. ພີ່ນ້ອງ ກາງປ່າກາງດົງກໍມີເຮືອນຊານບ້ານຊ່ອງ ພີ່ນ້ອງ ດຽວນີ້ ເພາະວ່າຂາດດິນດອນຕອນຫຍ້າຫຼາຍ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກຳລັງຊິໄດ້ຮອດໄຮ່ຮອດນາບ່ອນປາກລົດ ພີ່ນ້ອງເອີຍ ແຕ່ວ່າມັນຍັງບໍ່ທັນໄດ້ຮອດເຮືອນຂອງຄຸນພໍ່ຄຸນແມ່ນ້ອຍບ່າວລາວໃຕ້ເທື່ອ ທ່ານຜູ້ຊົມເອີຍ. ມື້ນີ້ເປັນຄົນສວຍແຮງ. ສວຍຢູ່ເຮືອນແດ່ ສວຍຢູ່ຕະຫຼາດແດ່ ຫຼາຍບ່ອນສວຍ. ຄັນວ່າຊິສວຍບ່ອນ ສວຍບ່ອນແວ່ໃສ່ນ້ຳມັນລົດ ຍັງຊິສວຍຕື່ມ. ເອະ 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 ຕົກຈົນໄດ້. ເຊ ເອີ ເອີ ຈໍ ໂຊ. ພີ່ນ້ອງເອີຍ ຕອນນີ້ກໍໄດ້ຫຍັງມາບັດນີ້ ຂອງຝາກຂອງຕ້ອນ ໄດ້ ມື້ນີ້ຄືຖືວ່າພິເສດໜ້ອຍໜຶ່ງພີ່ນ້ອງເອີຍ ໄດ້ຊື້ປາ ປານິນພີ່ນ້ອງເອີຍ ມາຝາກຄຸນພໍ່ຄຸນແມ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ມາໜ້ອຍພີ່ນ້ອງເອີຍ ຊື້ມາຝາກຄຸນພໍ່ຄຸນແມ່ພີ່ນ້ອງເອີຍ ມີທັງປານິນ ປາດຸກ ແລະກະຜັກພີ່ນ້ອງເອີຍ ແລະກະພ້ອມອັນໃນຫັ້ນກະແມ່ນໝາກຫຸ່ງທ່ານຜູ້ຊົມເອີຍ. ພີ່ນ້ອງເອີຍ ໄປບັດນີ້ ໂອ້ຍ ເປັນກິນຢູ່ບໍ່ບັດນີ້ ເປດເບິດ ອ້າຍເອີຍ ຖິ້ມບັດນີ້ ເປດເບິດ. ໂຈຊາລາທິກ. ຖືກຫຼ່ຽມ. ພີ່ນ້ອງ ບໍ່ຮູ້ວ່າຊິແດດຫຼືບໍ່ພີ່ນ້ອງ ມື້ນີ້ ມື້ນີ້ຖືວ່າແດດບໍ່ອອກກໍມາພີ່ນ້ອງ ໄດ້ມາແລ້ວມາເລີຍນະພີ່ນ້ອງ ມື້ນີ້. ພີ່ນ້ອງ ປະມານນີ້ທ່ານຜູ້ຊົມເອີຍ. ລອກ ລອກ ແກຣອີໂດລອກ ເສຍ ແກຣອີໂດຫາດັງຫຸ ຈື່ມີ ຂອງອ້າຍເຈນາເຈນຸງ ເນາະ ເນາະ ແກຣອີໂດຫາດັງຫຸ. ອໍ ປານິນ ປານິນ ອີໂດແອ ບືເມົາ ເມົາບໍ່ເອົາວະ ບໍ່ບື ບືເມົາບືດາ ພາຍຸບຶດເດດັງດັບເຕ. ບາດແມ່ຍ່າແຮງຫາຍກວ່າແນ່ ແວ່ນະເຄເນນະກອງແນ່ນີ້ ນະມຸຍບາລຕະໄງແນ່. ແກຣອີໂດ ມູເຕອີໂດ ພາຍຸບຶດ. ພີ່ນ້ອງ ພີ້ແຫຼະ ເພິ່ນກອງເຂົ້າກອງນ້ຳພຸ້ນ ຢູ່ເທິງພຸ້ນ ທ່ານຜູ້ຊົມເອີຍ ບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ. ພຸ້ນແຫຼະ ບັກສູງໆ ພີ່ນ້ອງເອີຍ ເພາະວ່າຢ້ານນ້ຳຖ້ວມເດ້ ທ່ານຜູ້ຊົມເອີຍ. ພີ້ແຫຼະ ອັນນີ້ກະຖືວ່າ ເຮືອນ ຫຼືວ່າເລົ້າເຂົ້າຕັ້ງຢູ່ບ່ອນແຄມຫ້ວຍ ທ່ານຜູ້ຊົມເອີຍ. ຂ້າງນີ້ຈະເປັນຫ້ວຍ ທ່ານຜູ້ຊົມເອີຍ. ດັ່ງນັ້ນເພິ່ນຈຶ່ງມາກອງໄວ້ ປະໄວ້ຢູ່ເທິງ ຢູ່ສູງ ທ່ານຜູ້ຊົມເອີຍ ເພື່ອຄວາມປອດໄພ. ເວລານ້ຳຖ້ວມມັນກະໜ້າຈະບໍ່ເຖິງແດ່ພີ່ນ້ອງເອີຍ ຖ້າວ່າຖ້ວມໜ້ອຍ ຖ້ວມບໍ່ແຮງ ທ່ານຜູ້ຊົມເອີຍ. ອັນນີ້ກະຊ່ວງນີ້ແບບວ່າຫຼັງຈາກທີ່ນ້ຳບົກລົງແລ້ວກະເພິ່ນກະມາກອງຢູ່ລຸ່ມ ທ່ານຜູ້ຊົມເອີຍ ເພາະວ່າຊ່ວງນີ້ກະເພິ່ນຄາດຄິດວ່ານ້ຳມັນຄືຊິບໍ່ຖ້ວມດອກ ເພິ່ນກະເລີຍຈຶ່ງມາກອງໄວ້ຢູ່ລຸ່ມກ່ອນ ທ່ານຜູ້ຊົມເອີຍ. ເປັນລະຄວາມສູງ ບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ ເອົາຂຶ້ນເອົາລົງກະຍາກ ທ່ານຜູ້ຊົມເອີຍ. ສາມພານ້ອຍພຸ້ນພີ່ນ້ອງເອີຍ ຢູ່ເທິງ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກະຖືວ່າມາຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ຂອງຝາກຂອງຕ້ອນພຸ້ນ ໄດ້ມາປະມານນີ້ພີ່ນ້ອງເອີຍ ເພິ່ນຊິໄດ້ເກັບມາເກັບມາມ້ຽນ ທ່ານຜູ້ຊົມເອີຍ. ພຸ້ນແຫຼະ ມາຫ້ອຍໄວ້ ມາປະໄວ້ກ່ອນພີ່ນ້ອງເອີຍ ເພາະວ່າຈັກໜ່ອຍກໍຊິໄດ້ມາລົງກ່ຽວເຂົ້າກ່ອນພີ່ນ້ອງເອີຍ. ຫຼັງຈາກນັ້ນຊິຂຶ້ນເຮັດຢູ່ເຮັດກິນ ທ່ານຜູ້ຊົມເອີຍ.